Oops. Sorry. ຢູ່ບາງກອກພີ່ນ້ອງ ສຸວັນນະພູມແອພອດອິນເຕີເນຊັນແນລ ຫາກະຮອດມາແຕ່ວຽງ 9 ໂມງ 18 19 ນາທີແລ້ວດຽວນີ້ ມາຕໍ່ຍົນຢູ່ນີ້ໄປໄທເປ 4 ໂມງ 45 ພຸ້ນ ຂຶ້ນຍົນນີ້ໄປໄທເປ ຢູ່ນີ້ຫາກະ 9 ໂມງປາຍ ຍັງອີກ 7 ຊົ່ວໂມງປາຍ ໄປຖ້າຢູ່ 7 ຊົ່ວໂມງປາຍ ພໍແຮງເນາະ ເສຍເດີນທາງນະ ມັນເສຍເວລານຳ ມາຖ້ານີ້ແຫຼະ ຖ້າບໍ່ໄດ້ຖ້າດົນມັນກະບໍ່ນັ້ນດອກ ຂີ່ຍົນມັນກະມີຕັ້ງແຕ່ ເບິ່ງເດີ ໄປແຕ່ໄທເປໄປອາເມລິກາ ແລ້ວກະວ່າ 15 ຊົ່ວໂມງ ແຕ່ກຸງເທບໄປຫາໄທເປນີ້ກະ 3 ຊົ່ວໂມງບໍ 18 ແຕ່ກຸງເທບໄປລາວນີ້ກະຊົ່ວໂມງເຄິ່ງ ໄລ່ຊະຫວ່າງ 20 ຊົ່ວໂມງ ຂີ່ຍົນ ແຕ່ລາວໄປອາເມລິກາ ໄປບ່ອນພະຍາໄພຢູ່ຄາລິຟໍເນຍ ແຕ່ແມ່ນໄປທາງນິວຢອກພຸ້ນກະ 20 ປາຍຊົ່ວໂມງພຸ້ນແຫຼະ ມາແຕ່ຄາລິຟໍເນຍໄປຫານິວຢອກ ຫາຟລໍຣິດາ ມັນກະ 3,000 ໄມ 3,000 ໄມ ມັນກະ 6 ຊົ່ວໂມງ 7 ຊົ່ວໂມງຂີ່ຍົນ. ນີ້ລາວເດີນຍົນສຸວັນນະພູມ ກຸງເທບ ກະບໍ່ຈື່ປານໃດ ມາປີ 1999 ເດີ່ນຍົນໂຕນີ້ເຂົາເປີດແລ້ວບໍ ຫຼືວ່າເດີ່ນຍົນໂຕເກົ່າ ເດີ່ນຍົນດອນເມືອງ ສົງໄສໂຕນີ້ແຫຼະ ບໍ່ຈື່ປານໃດ 20 ກວ່າປີແລ້ວເນາະ 99 ມັນກະ 26 27 ປີແລ້ວ. ບໍ່ມີຄົນເນາະ ແລ່ນເຕີດໆ ກະມີຄົນແຖວໆນີ້ແຫຼະ ເພາະຄົນລົງຍົນມາ ມັນກະມາທຣານສະເຟີ ບາງຄົນກະອອກ ອິມິເກຣຊັນ. ຍ່າງໄປແລ້ວ ຍັງຫຼາຍຊົ່ວໂມງແທ້ໆ ແລ້ວກະ 9 ໂມງປາຍ 4 ໂມງ 45 ພຸ້ນນະ ຂຶ້ນຍົນ ໄປນັ່ງໄປນອນຢູ່ແຖວນັ້ນ 7 ຊົ່ວໂມງ 8 ຊົ່ວໂມງ. າງຍ່າງທາງກາງ ບ່ອນຂຶ້ນຍົນ ເບິດສອງທາງ ທາງນີ້ກໍຂຶ້ນຍົນ ທາງນີ້ກໍຂຶ້ນຍົນ. ຕົວນີ້ເປັນທາງຍ່າງ. ໂອ້ ມັນຈັກໄມວະ ເດີ່ນຍົນ ເດີ່ນຍົນຕົວນີ້ ມັນໃຫຍ່ຫຼາຍເນາະ ຍ່າງໄປຈົນເມື່ອຍພຸ້ນແຫຼະ. ບໍ່ມີຄົນ ຍັງເຊົ້າຢູ່ ຄົນຍັງບໍ່ທັນມາບໍ ຫຼືວ່າຄົນມາເຂົາກໍຍ່າງ ຍ່າງກໍເຂົ້າໄປຖ້າຍົນຢູ່ເກດ ເກດໃຜເກດມັນ. ຄົນມາຍ່າງກໍມາຍ່າງຕອນຍົນລົງຫັ້ນແຫຼະ ແຖວນີ້ ໄປໃຜໄປມັນແຫຼະ ມັນກໍບໍ່ມີຄົນ. ໃນເມື່ອເຮົາຍັງມີຄົນຍ່າງນະ ເຂົາລົງແຕ່ຍົນ. ຊຽງໃໝ່ ຊຽງລາຍ ໂອ້ ໄປອັນ ຂຶ້ນຍົນຫາດໃຫຍ່ Connection Flight ຊຽງໃໝ່ ຊຽງລາຍ ຫາດໃຫຍ່ ໄປທາງ ຂາຍອາຫານແຖວໆ ຄົນນັ້ນຄົນເນາະ ເຂົ້າໄປພຸ້ນໄປຈັ່ງໃດ ເຂົ້າບໍ່ໄດ້ເດ້. ບ່ອນນີ້ມັນບ່ອນ transfer ເຂົ້າໄປໄດ້ ເພາະວ່າເພິ່ນຂາຍອາຫານ. ເຂົ້າທາງໃດວະ? ໂອ້ ເຂົ້າມາພີ້.